ສະບາຍດີໝົດທຸກຄົນ, ມື້ນີ້ຈະພາທຸກຄົນເນາະໄປລົງໜອງປາ. ມື້ນີ້ເນາະໄດ້ມີໂອກາດມາຢາມບ້ານ ຊິຖ່າຍບັນຍາກາດເນາະ ບ້ານຂອງຂ້ອຍໃຫ້ເບິ່ງເນາະ. ໂຕນີ້ແມ່ນເຮືອນຂ້ອຍເອງ. ເປັນຈັ່ງໃດທຸກຄົນ ບັນຍາກາດທຳມະຊາດ ຢູ່ກັບທຳມະຊາດນີ້ງາມ ຢູ່ກັບທຳມະຊາດແທ້ໆເລີຍ. ນີ້ ຍ່າງຂຶ້ນມາເທິງເນາະ, ໂຕນີ້ກໍຈະເປັນໂຮງຮຽນປະຖົມ. ມື້ນີ້ແມ່ນມື້ 15 ຄ່ຳບໍ່ ເຂົາເຈົ້າຢູ່ບ້ານກະບໍ່ໄດ້ໄປວຽກໄປການເນາະ, ບາງຄົນກະນັ່ງກິນເຫຼົ້າກິນເບຍ ເພາະວ່າເດືອນໜຶ່ງຈະມີສອງມື້ເດ້ ມື້ 15 ຄ່ຳກັບມື້ 8 ຄ່ຳ. ໂຕນີ້ຈະເປັນໂຮງຮຽນປະຖົມເນາະ, ແນ່ບ້ານກະທາງນັ້ນກະຂຶ້ນໄປອີກ. ໂຮເຊວບໍ່ໄປຫວາ? ບໍ່ໄປລົງໜອງນຳເຂົາຫວາ? ໂຮງຮຽນປະຖົມນະທຸກຄົນ ໂຕນີ້ນະ. ເຫັນບໍ່ ສັງເກດຫົວພູແດງໆ ໂຕນັ້ນກໍຈະເປັນບ່ອນເຂົາເຈົ້າຕາກມັນເນາະ, ເຂົາເຮັດມັນ ເຂົາຟານມັນ ແລ້ວກໍໄປຈັດຕາກຢູ່ພຸ້ນ. ຕອນຍັງນ້ອຍຂ້ອຍເຂົ້າໂຮງຮຽນຢູ່ນີ້ແຫຼະ. ໃນໝູ່ບ້ານກໍຈະມີຮ້ານຂາຍອາຫານເນາະ, ເຂົາເຈົ້າຈະຂາຍອາຫານຢູ່ນີ້. ໄປເບິ່ງຜູ້ສາວເຮົາເວີຍ ອາຫານເນາະ ຂາຍອາຫານ ຂາຍໝາກໄມ້. ຢູ່ກັບທຳມະຊາດເນາະ, ບ້ານກໍຈະມີສາມຕອນເດີທຸກຄົນ. ໂຕນີ້ແມ່ນບ້ານໃໝ່ ບ້ານໃຕ້ ບ້ານກາງ ບ້ານເໜືອໄດ້ບ້ານເນາະ. ໂອ້ ສວນມັນເດີໂຕນີ້ເດີ, ຫົວພູຫົວຜາມີແຕ່ສວນມັນ, ເຮັດມັນຫຼາຍຂະໜາດບ້ານປີນີ້. ໂຕນີ້ກໍຈະເປັນທ່າ ໝູ່ບ້ານມີແຕ່ພູແຕ່ຜາເນາະ. ໂອ້ ອາກາດກະຮ້ອນໆ ມື້ນີ້ ຈົນໄໝ້ເລີຍ ແດດຄອມກ້າ. ມາລົງກິນປາໜອງຊຸມກັນເນາະ, ເຮົາໄປເບິ່ງບັນຍາກາດນຳກັນ. ແຕ່ວ່າຈາກຈຸດນີ້ທີ່ຂ້ອຍຈະຍ່າງຂຶ້ນໄປກໍຈະໃຊ້ເວລາດົນເຕີບໄດ໋. ໂອ້ ໜອງປາທຸກຄົນ, ໂຕນີ້ເປັນໜອງປານະ. ປາດ ເຫັນບໍ່ ໜອງປາ, ເຂົາເຈົ້າເອົາດິນມາຫົມ ເອົາດິນມາຫົມໂຕນີ້ ເອົາດິນມາຫົມໂຕນີ້ເນາະ, ແລ້ວຈະຂັງນ້ຳໂຕນີ້ໄວ້ນີ້. ປາບັກຫຼາຍໆ ເຫັນບໍ່ ປານິນ. ວິວໂຄດຄັກເລີຍ. ເຮືອນຫຼັງນີ້ເນາະ ເຮືອນງາມເດ້, ເຂົາເຈົ້າປຸກເຮືອນງາມຊະນີ້ ແລ້ວກໍໄດ້ວິວໜ້າທ່າໂຕນີ້ພ້ອມ. ໂອ້ຍ ສຸດຍອດເລີຍ. ນີ້ທາງເຮົາຊິຍ່າງຂຶ້ນໄປ. ຢູ່ຊົນນະບົດເນາະ, ການໃຊ້ຊີວິດຢູ່ຊົນນະບົດກະມີຄວາມສຸກໄປແນວໜຶ່ງເດ້ທຸກຄົນ. ຢາກຫຍັງກໍຫາກິນຕາມທຳມະຊາດ. ໂອ້ ມາເຫັນເນາະ ເຂົາເຈົ້າກຳລັງເອົາແຄມ, ເຂົາເຄີຍເອົາເດ້ ເອົາແຄມເນາະ ດອກແຄມເດ້. ແຄມກະໂລ 10 ແຄມກະໂລ 10 ອັນປາຍພັນ ໂລ 11 ພັນ. ນີ້ເດ້ທຸກຄົນ ຕອນຍັງນ້ອຍເນາະ, ຕອນຍັງນ້ອຍກະພາກັນມາເອົາແຄມໂຕນີ້ ຫໍ່ຂາຍຫໍ່ຊື້ເຂົ້າຕົ້ມຂະໜົມໄດ໋. ວນໝາກເຫັດເຂົາເຈົ້າ. ປະສົງ ອໍ ເຈົ້າຄືມັນແທ້ວະ. ນີ້ເດ້ທຸກຄົນ ປໍແຄມເດີໂຕນີ້ເດີ. ນີ້ ເຂົາເຈົ້າເອົາແຄມເນາະ. ນີ້ເດີ ດອກແຄມເດີ. ນີ້ຕິລົດເຂົາອັນມາລົງໜອງນະ. ໄປນຳມາຫາເຂົາ. ເຄີຍເຫັນບໍ່ທຸກຄົນ? ເນາະ ແຄມ. ປະສົງມາເອົາແຄມ. ໂອ້ ສຸດຍອດ ໂລ 11,000. ນີ້ນ້ອງປາ ເຂົາກຳລັງລົງຢູ່ລຸ່ມ. ລົດຊິງກໍມາຈອດ ລົດຊິງກໍມາຈອດຖິ້ມໄວ້ນີ້. ເຫັນບໍ່ທຸກຄົນ ເຂົາເຈົ້າກຳລັງລົງກັນ ເຂົາໄດ້ປາໝົດແລ້ວຕິ. ເອົ້າ ບໍ່ແມ່ນລາວມາແລ້ວຫວາ? ປາດ ໂຄດຄວາມຫຼາຍ. ປາດ ບັນຍາກາດ ບັນຍາກາດມື້ 15 ຄ່ຳ ມື້ 15 ຄ່ຳເດືອນ 2 ມາລົງໜອງເນາະ ລົງໜອງເອົາໄຫຼ. ນີ້ ນີ້ຜູ້ອັນມືລົງເນາະ ໄດ້ບໍ່? ໂຕນີ້ກໍຂຶ້ນຮັກ. ນີ້ດັງໄຟຫາລຽບຮ້ອຍເນາະ ໄດ້ປາກໍມາສຸມປີ້ງຢູ່ນີ້ເລີຍ. ເຮົາມາເບິ່ງເຂົາເຈົ້າແດ່ ເຂົາໄດ້ປາບໍ່? ໂອ້ ໄດ້ແລ້ວເດ້. ເອົາໄວ້ແມ່. ໄປ ກິນອີ່ມແລ້ວກັບ ກິນອີ່ມແລ້ວກັບ. ຖ້າກັບບໍ່ໄດ້ກໍນອນຢູ່ນີ້ເດີ. ມາແຕ່ທຳເດ້ ໄປນຳກັນ. ຜູ້ໃດເມືອບໍ່ໄດ້ ລຸງນົກ ເຈົ້າເມືອບໍ່ໄດ້ບໍ່? ໄດ້ ເອົາດີໆເດີ. ຢາກອະທິບາຍ ມາໜອງປາ. ນີ້ ຄົນເມົາກໍເມົາໄປແລ້ວໄດ໋ນີ້ນະ ອີ່ມເນາະ ປີ້ງປາສຸມກັນ. ເອີ.